ໂອ້ ຢາກໄດ້ນີ້ ປາດ ທາງນີ້ສະບາຍດີເດີ ສະບາຍດີນ້ອງ ສະບາຍດີ ໂອ້ ບໍ່ແມ່ນແຕ່ວ່າປ່ຽນແຕ່ອັນນີ້ເນາະ ຄົນກໍປ່ຽນຄືກັນເນາະ ບໍ່ຄືເກົ່າເລີຍ ເອີ ທ້າວຄຳຫຼ້ານີ້ບໍ່ ແມ່ນ ຈົນບໍ່ຢາກຈື່ໄດ້ເມື່ອກີ້ນີ້ ແຕ່ກີ້ນະ ເພິ່ນທັກມາຍິ້ມໃສ່ ເອົ້າ ໃຜ ຍັງບໍ່ຢາກຈື່ໄດ້ ແຕ່ກີ້ນະ ເປັນໄທຕົນຢູ່ ດຽວນີ້ລະຄໍຫຸ້ນຕູ້ຢູ່ ໂອ້ ຕຸ້ຍກວ່າໝູ່ ຕຸ້ຍກວ່າໝູ່ອີກເນາະ ແຕ່ຊື້ມານອນນະ ເອົາມັນຖືກຄູ່ໄດ້ ການຕັດແຜ່ນໂຊລາກໍໄດ້ ແບບນີ້ກໍໄດ້ຄືກັນເນາະ ໄຟຟ້າພີ່ນ້ອງ ຕົວທີ່ຜ່ານ. ອ້າຍ ພີ່ນ້ອງເນາະ ມາຢູ່ທີ່ເດີພີ່ນ້ອງເອີຍ ມາບ້ານນາເກງມື້ນີ້ເນາະ ມາທາງອັນບ້ານອ້າຍຄຳຫຼ້າເພິ່ນພີ່ນ້ອງເອີຍເນາະ ນ້ອງຫຼ້າກໍໄດ້ ໄດ້ຖືໂອກາດໄດ້ມາທາງພີ້ອີກມື້ນີ້ພີ່ນ້ອງເອີຍ. ເອົ້າ ຈັ່ງໃດກໍໄດ້ເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ. ເອົ້າ ຈັ່ງໃດກໍໄດ້ ມື້ນີ້ພີ່ນ້ອງເອີຍ ມາໃສ່ອັນ ຝາຖຽງເນາະ ຝາຖຽງໃຫ້ທາງອັນປ້າເສີດເພິ່ນພີ່ນ້ອງເອີຍເນາະ ຖຽງຜູ້ທີ່ມີພະຄຸນຕໍ່ກັບອ້າຍຄຳຫຼ້າເພິ່ນພີ່ນ້ອງເອີຍເນາະ. ເພິ່ນກໍ ໂອ້ ພີ່ນ້ອງເອີຍເນາະ ດີມົກດີໃຈນຳເພິ່ນຫຼາຍໆເນາະ ໄດ້ມີຂ່າວດີເຂົ້າມາເລື້ອຍໆ ບໍ່ວ່າທາງອ້າຍຄຳຫຼ້າເພິ່ນກໍເຫັນຢູ່ພີ່ນ້ອງເອີຍ ຄືວ່າເລື່ອງທີ່ດິນເນາະ ເລື່ອງດິນດອນຕອນຫຍ້າ ເພິ່ນກໍຊື້ໃຫ້ແລ້ວເນາະ ທາງນ້ອງຫຼ້າກໍບໍ່ໄດ້ມານຳເພິ່ນໃນຊ່ວງນັ້ນກໍໄດ້ ໄດ້ຖືໂອກາດພີ່ນ້ອງເອີຍ ດຳໄຮ່ດຳນາເນາະ ເລີຍບໍ່ໄດ້ຂຶ້ນມາພີ່ນ້ອງເອີຍ. ເອົ້າ ມື້ນີ້ເລີຍກະຈະຂຶ້ນມາເຮັດງານຢູ່ນີ້ແຫຼະພີ່ນ້ອງເອີຍ ມາເບິ່ງທີມງານເພິ່ນເຮັດງານ ແລ້ວກະຊິເຮັດວຽກນຳເພິ່ນເລີຍເນາະ ມີທາງບ່າວສົງ ແລ້ວກະອາແປະພີ່ນ້ອງເອີຍ ແລ້ວກະທາງພໍ່ເນາະ ແລ້ວກະນ້ອງຫຼ້າ ຕາຣອງ ຖ້າວ່າຕາຣອງເພິ່ນໄດ້ມາກໍໄດ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍໄດ້ພີ່ນ້ອງເອີຍ ມື້ນີ້ດຽວໄປເບິ່ງບັນຍາກາດນຳກັນເນາະພີ່ນ້ອງເນາະ ຄືຊິຢູ່ທາງບ້ານນາເກງນີ້ເບິດມື້ແຫຼະພີ່ນ້ອງເອີຍເນາະ ຫຼືວ່າທາງເຮືອນຂອງອ້າຍຄຳຫຼ້າພີ່ນ້ອງເອີຍ. ເອົ້າ ຈັ່ງໃດກໍໄດ້ ດຽວເຮົາໄປເບິ່ງບັນຍາກາດນຳກັນພີ່ນ້ອງເອີຍເນາະ ຄືເຫັນຂ່າວດີເຂົ້າມາເລື້ອຍໆແທ້ນີ້ພີ່ນ້ອງເອີຍ ດີໃຈນຳເພິ່ນ ດີໃຈນຳເພິ່ນພີ່ນ້ອງເອີຍເນາະ ທີ່ມີຂ່າວດີເຂົ້າມາເລື້ອຍໆກໍໄດ້. ໄປ ນ້ອງຫຼ້າກໍໄດ້ພີ່ນ້ອງເອີຍເນາະ ຜູ້ ກວ່າຊິມາຮອດ ສ່ຳຄົນອາບນ້ຳພີ່ນ້ອງເອີຍ ຝົນຕົກໄດ໋ນີ້ກໍໄດ້ເນາະ ຝົນຕົກລິນຢູ່. ໄປ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ໂອ້ ບັນຍາກາດກໍຄືວ່າຄຶ້ມຟ້າຄຶ້ມຝົນພີ່ນ້ອງເອີຍເນາະ. ນີ້ກໍຊິເປັນກະຕູບຂອງອ້າຍຄຳຫຼ້າເພິ່ນພີ່ນ້ອງ ບ່ອນທີ່ພັກທີ່ເຊົາ ເພິ່ນຍ້າຍມາພີ້ແລ້ວເນາະ ອັນນະ ຕະກີ້ຢູ່ພຸ້ນພີ່ນ້ອງ ຫາງເຟືອງຕະພຸ້ນເນາະ ເພິ່ນຍ້າຍມາພີ້ແລ້ວເນາະ ນີ້ ແລ້ວກະຈັກແມ່ນບ່ອນໃດພີ່ນ້ອງເອີຍ ບ່ອນດິນດອນຕອນຫຍ້າເພິ່ນ ບ່ອນດິນເພິ່ນຊື້ໃໝ່ຫັ້ນນະເນາະ ຄືວ່າດອກລາຄາກະ 50,000 ບໍ່ 50,000 ບາດພີ່ນ້ອງເອີຍ. ນ້ອງຫຼ້າກະບໍ່ໄດ້ມານຳເພິ່ນພີ່ນ້ອງເອີຍເນາະ ມາບໍ່ໄດ້ປ່ຽນແປງຫຼາຍເດ້ພີ່ນ້ອງເອີຍເນາະ. ໂອ້ ເຄື່ອງຂອງອະໄລກະຫຍັງກະຢ່າເນາະ ເຕັມໄປເບິດພີ່ນ້ອງ ມີຕຽງມີຫຍັງ ບ່ອນຢູ່ບ່ອນເຊົາເພິ່ນ ໂອ້ ໂອ້ ບ່ອນເພິ່ນນອນເນາະ ຄືຊິຝົນບໍ່ຮົ່ວດອກແບບນີ້ເນາະ ຄືຊິນອນໄດ້ຢູ່ດອກພີ່ນ້ອງເອີຍ ບ່ອນຢູ່ບ່ອນເຊົາເພິ່ນກະໄດ້. ໄປ ຈັ່ງໃດກະໄດ້ເນາະ ດຽວໄປເບິ່ງບັນຍາກາດນຳກັນພີ່ນ້ອງ. ໂອ້ ທາງຊ່າງແປະທີມງານເຮົາກະມາພີ້ພີ່ນ້ອງເນາະມື້ນີ້. ຈັ່ງໃດແປະ ຫາຫຍັງ? ຫາໄມ້. ໂອ້ ເອົາ ສະບາຍດີ ສະບາຍດີ ມາລຸຍຖຽງນາເນາະມື້ນີ້ ຖຽງນາຜູ້ມີພະຄຸນພີ່ນ້ອງເອີຍເນາະ. ໂອ້ ໂອ້ ທາງອ້າຍໆເພິ່ນກະໄດ້ມາແຕ່ເຊົ້າດີເນາະ. ອັນນີ້ກະພາກັນລຸຍຝົນມາເດ້ພີ່ນ້ອງເອີຍ. ໄປ ດຽວຂຶ້ນໄປເບິ່ງທາງເທິງກ່ອນໄດ້ຊະ. ເອົາ ມາ ດຽວຂຶ້ນໄປເບິ່ງເທິງໆກ່ອນ. ປາດ ທາງນີ້ສະບາຍດີເດີ. ສະບາຍດີນ້ອງ ສະບາຍດີ. ໂອ້ ບໍ່ແມ່ນແຕ່ວ່າປ່ຽນແຕ່ອັນນີ້ເນາະ ຄົນກໍປ່ຽນຄືກັນເນາະ. ບໍ່ຄືເຈົ້າເລີຍ. ເອີ ທ້າວຄຳຫຼ້ານີ້ບໍ່? ແມ່ນ ຈົນບໍ່ຢາກຈື່ໄດ້ເມື່ອກີ້ນີ້. ແຕ່ກີ້ນະ ເພິ່ນທັກມາຍິ້ມໃສ່ ເອົ້າ ໃຜ ຍັງບໍ່ຢາກຈື່ໄດ້. ແຕ່ກີ້ນະ ເປັນຕາອີ່ຕົນຢູ່ ດຽວນີ້ລະຄໍຫຸ້ນຕູ້ຢູ່. ໂອ້ ຕຸ້ຍກວ່າໝູ່ ຕຸ້ຍກວ່າໝູ່ອີກເນາະ. ແຕ່ຊື້ມານອນ. ເອີ ເຈົ້າຂອງຮ້ານນ້ອຍ ໄດ້ນີ້ກ່ອນບໍ່? ໂອ້ ມາ ມາ ໄປຢູ່ບໍ່? ໜຽວມຶງ ໜຽວ. ອ້າຍເພິ່ນບໍ່ມາເນາະ ອັນບໍ່ສົມເນາະ. ຢືມຂອງເຂົາມາ ລູກເຂົາໃຫຍ່ເລີຍ. ອ້າຍເຈົ້າໃດ? ແມ່ນ ໄດ້ຂອງປ່ອຍງົວຢູ່. ເອີ ງົວ ໃຜອ້າຍບໍ່ສົງ? ອ້າຍເຮົານີ້ຜູ້ເສື້ອສີຂຽວບໍ່ວານນີ້. ຕ້ອງໄປອ່ອນນະ. ຮະ? ອ່ອນຊັ້ນສີ ສີທະເລບັງ. ອ້າຍລາວຜູ້ແນະນຳບ່າວຄຳຫຼ້ານີ້ເດ້ ຜູ້ແນະນຳທຳອິດນະ. ອໍ ພໍ່ຕິ? ພໍ່ບໍ່? ຄືວ່າເຖົ້ານຳກັນນີ້ເນາະ. ພໍ່ບໍ່ສົງຕິ? ເອີ ໄປໆ ເຈົ້າຊິນັບກັນ ອັນຄັນ ອັນຂາວບໍ່? ໂອ້ ຄັນນັ້ນແຫຼະ ລາວວ່າຂ້ອຍເຖົ້າ. ເອີ ໄປ. ໂອ້ ຊາຍກົກລະຕິ. ເອີຍ ຫາແຕ່ນ້ອງໄອ້ຖົງນີ້. ອັນນີ້ຖ່າຍຮູບບ່າວຈ້ອຍແດ່ ແລ້ວກໍບ່າວບອດແດ່ ບ່າວຄຳຫຼ້າແດ່. ເຂົາວ່າໃຜເປັນບ່າວຄຳຫຼ້າ ເຂົາວ່າຄືກັນເບິດ ເຂົາວ່ານະ. ໜ້າຕາຄືກັນບໍ່? ເອີ ຄ້າຍໆກັນເນາະ. ເອີ ກໍຄືອ້າຍນ້ອງກັນເບິດ. ຍິ້ມລະ ຍິ້ມເບື້ອງດຽວລູກ ເນາະ ຄືກັນເນາະສາວ. ແລ້ວອັນຫວ່າງໃດເພິ່ນວ່າຊື້ດິນບໍ່? ອ້າຍຄຳຫຼ້າ ທາງໃດ? ທາງໃຕ້ບໍ່? ເອີ ຮະ? ມື້ນັ້ນລາວມີລົດ. ເຫຼືອຢູ່ບໍ່? ເບົານີ້ຊິໄດ້ຂໍໂຕແລ້ວບັດນີ້. ມື້ນັ້ນນ້ອງຫຼ້າບໍ່ໄດ້ມາມື້ນະ ຄາດຳນາມື້ນະ ບໍ່ໄດ້ເຂົ້າມາສະແດງຄວາມຍິນດີນຳເພິ່ນ ນຳໄຮ່ດຳນາຢູ່. ເອີ ເຮົາກໍບໍ່ໄດ້ມາເດ້. ບໍ່ໄດ້ມາບໍ່? ມື້ຊື້ດິນໃດ? ແມ່ນ. ເອີ ແປງໃດ? ເຮົາລົງໄປບັດ ໃສ່ຢູ່ເນາະ. ບ່າວບອດມາບໍ່ມື້ນະ? ມາແລ້ວເນາະ. ບໍ່ ຂອງໃສ່ມອງປາໄວ້. ອັນນີ້ຄາດຳໄຮ່ດຳນາພີ່ນ້ອງເອີຍ. ໄອ້ ຕຸຍາດູ ເປັນບໍ່? ເອີ ຕາຍເບິດແລ້ວບໍ່? ຊ່າງແປະເພິ່ນໄປຫາຫຍັງນະ? ບ່າວແປະບໍ່? ຊ່າງແປະ ບ່າວແປະ ສາວຍາມັກໄມ້ຫາງລູກແປະ. ເອີ ພີ່ນ້ອງເອີຍເນາະ ໃສ່ລາຍເຊັນລາຍຫຍັງຮຽບຮ້ອຍ. ມື້ນີ້ມາໃສ່ຜ້າສາລາມື້ນີ້ ຖຽງອັນປະເສີດເພິ່ນ ພີ່ນ້ອງເນາະ. ໂອ້ຍ ເຮົາຢູ່ຫຼັກລ້ານອັນນີ້. ໂອ້ຍ ເຈົ້າຂຶ້ນມາຈັບກາງ ແປະ ຍ່າງຈັບກາງ. ຫຼັກລ້ານບໍ່ກາງບໍ່ຊະແປະ? ຈັບກາງແລ້ວກໍຕອກເລີຍ ຈັບນີ້ກໍຕອກເລີຍ ແປະ. ເອົາລົງຕັ້ງໃສ່ກາງເລີຍ ພາດໃສ່ກາງເລີຍ. ຕັ້ງໃສ່ກາງເລີຍບໍ່? ພີ່ນ້ອງ ດຽວຂໍອະນຸຍາດລົງມາຕາລາງກ່ອນ. ໃຊ້ແປະຫຼັງລ້ານນະ ເອົາຫຼັງລ້ານມາກາງເລີຍ. ກາງເລີຍເນາະ. ໂອ້ຍ ກາງບໍ່ໄດ້ ຈັບສະບາຍເຮົາ. ເອົາມາ ດຽວຈະເອົາຊ່ອຍ. ມາເຮັດວຽກເດ້ພີ່ນ້ອງເອີຍເນາະ ມື້ນີ້ ຝົນຕົກໃນນີ້ບໍ່ເຂົ້າກັບບັນຍາກາດໄດ້. ໄປເອີຍ ເຮັດວຽກ. ໃສ່ຕົວໃດ? ເອົາຕົວນີ້ ເອົາຕົວນັ້ນບໍ່? ເອົາຕົວນີ້ ເອົານັ້ນໄວ້ຕໍ່. ບໍ່ ມັນບໍ່ຖືກສູງເດ້. ພີ່ ຕົວນີ້ໄປ ຂາມັນຄູ່ມັນນະ. ຕົວຍາວບໍ່ຕົວນັ້ນ? ມັນມີຕົວແບບນີ້ບໍ່? ນີ້ ຕົວຂາຍາວເອົາມັນໄປ. ຕົວຈະເອົາໄປທີແລກຫັ້ນນະ. ຄູ່ມັນນະ. ເອີ ເອົາມັນຖືກຄູ່ໄດ໋. ຄູ່ຢູ່ນີ້. ເອີ ຂາຍຈັກລ້ານ? ອັນສອງອັນພຸ້ນແຫຼະເນາະ. ໂອ້ ສອງອັນ. ເຮີ້ຍ ເອົານະແມ່ ວ່າຊິກົບລົງຢ້ານຫົວແຕກຢູ່ດອກ. ລູກເຮົາລະດັບ 4-5 ເດືອນ ໂອ້ຍ ເຮົາຈະລ້ຽງ ໃຫ້ເປັນຍ່າລ້ຽງ ອຸ້ມເປັນ ແລ້ວກາຍໄປຈັກອ່ະ ກາຍໄປຈັກເບິ່ງດູ ບໍ່ ກະເຊົາເອີຍ ນະ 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 ເອົາທີ່ເຊົາເນາະ ນັ້ນແຫຼະ ເລື່ອງມັນໄດ້ເດີກັນເດີ ເສັ້ນໜຶ່ງເດີ ແປະເດີ ບໍ່ຕະແປະ ເສັ້ນໜຶ່ງເດີ ເສັ້ນໜຶ່ງເດີ ນີ້ ມັນລຸຍມາພີ້ແລ້ວນີ້ ເຈົ້າເຫັນປາມັນມາພີ້ເດ້ ໂອ້ຍ ເບິ່ງລູກຫາກເຈົ້າ ມາ ຮະ ມັນໄປໄດ້ ມັນເລີຍເສັ້ນ ວາງເລີຍຕິ ວາງກາງເລີຍ ມາ ມີແຕ່ລະປີບໍ່? ປຽກເບິດແລ້ວພີ່ນ້ອງເອີຍ ຮະ ໄປຈ້າງຂ້ອຍໄປໃນໂຕຫາ ໄປ ເອົາ ແລ້ວເມືອໄປອັບຄລິບເດີ ເມືອປາເຈົ້າຕອນນີ້ຢູ່ນຳເຈົ້າເຫີງບັດນີ້ ສັນຍານບໍ່ມີບໍ່ແຖວນີ້ອ້າຍ ລົງບໍ່ໄດ້ບໍ່? ຮະ? ປອນຕັດເອົາບັດນີ້ເລີຍບໍ່ພໍ່? ບໍ່ມີເຄື່ອງຕັດເດ້ເນາະ ຄັນມີເຄື່ອງອັນ ອີ່ຫຍັງວະ ເພິ່ນເອີ້ນວ່າ ສາກແບັດເນາະ ລຸງໝູສາກແບັດ ນີ້ ໃສ່ເຫຼັກຈະປາຕັດເລີຍນີ້ ດີໃຈນຳເຈົ້າຂອງຖຽງເດີເນາະ ມີຂ່າວດີເຂົ້າມາເລື້ອຍໆ ງາມເນາະ ມີຂ່າວດີອີກແລ້ວ ໂອ້ ນີ້ແຫຼະ ນີ້ຂ່າວດີກໍໄດ້ ກຳລັງເຮັດຢູ່ເດ້ ບໍ່ເຖິງອີກ ຫື ບໍ່ເຖິງ ມັນບໍ່ຄືຕະປູແລ້ວ ນະ ເອົາຕະປູຕົວນັ້ນນະ ຮະ ກາງບໍ່ ຈັບລຸ່ມ ໂອເຄ ຕອກແມ່ເຖາະໄປ ອຶ້ງໆ ຫັ້ນແຫຼະ ຈັບໄວ້ແລ້ວ ມັນຍັງນັ້ນ ມາ ຕອກ ມາຕອກເດີ ດຽວກ່ອນ ຝົນຕົກ ທາງທີມງານກໍບໍ່ໄດ້ຢູ່ບໍ່ໄດ້ເຊົາ ພີ່ນ້ອງເອີຍເນາະ ພາກັນມາລຸຍທາງນີ້ກໍໄດ້ ວ່າຊິຂຶ້ນໄປອັນເຮືອນຕາດອງກະ ອັນນີ້ນະ ພີ່ນ້ອງເອີຍເນາະ ເພິ່ນມີວຽກຢູ່ຫັ້ນຢູ່ເນາະ ເພິ່ນຄາວຽກຢູ່ ແຕ່ວ່າເປັນແມ່ຂອງແມ່ບ່າວສົງເສຍ ພີ່ນ້ອງເອີຍເນາະ ເພິ່ນຍັງເຮັດວຽກທາງນັ້ນຍັງບໍ່ແລ້ວ ທີແລກນ້ອງດາວວ່າຊິໄປຖ່າຍ ແລ້ວກະຈັ່ງໃດພີ່ນ້ອງເນາະ ມີການກ່ຽວຂ້ອງກັນບໍ່ວ່າຈັ່ງໃດ ອັນນີ້ກໍນ້ອງຫຼ້າກໍບໍ່ຮູ້ຄືກັນເນາະ ເພິ່ນແບບບໍ່ອະນຸຍາດໃຫ້ຖ່າຍ ຫຼືວ່າຈັ່ງໃດ ຢ້ານເພິ່ນຕິເພິ່ນເວົ້າກັນເນາະ ອັນນີ້ກໍອີງຕາມບຸກຄົນພີ່ນ້ອງເອີຍ ບໍ່ໄດ້ຖ່າຍນ້ອງຫຼ້າກໍໄດ້. ບໍ່ມີລົດຫຼາຍເດີ ນີ້ ເຈົ້າກໍ ໄປ ເອົາແຫຼະ ເຈົ້າຮັກສາເອົາແລ້ວຖາມເຈົ້າ ມັນຂີ້ ມັນຂີ້ນະ ສ່ວນມັນບໍ່ເອົາເຮົາຕອກເດີ ສ່ວນມັນເດີ ມັນແຕກໄດ້ສ່ວນມັນ ຝົນກໍຕົກພີ່ນ້ອງເອີຍ ເຮົາຊິມັນເປັນຫຍັງຂີ້ຮ້າຍ. ປຽກເບິດເນາະ ທີມງານກໍເພິ່ນຊິມາຮອດກໍໄດ້ ຂີ່ລົດໄຖຊ້ຳ ພີ່ນ້ອງ ກາແຟກໍບໍ່ສົ່ງ ຮະ ປານຊິງຕົກນ້ຳ ຄືກັນ. ຮະ ໃສ່ອຸປະກອນອຸປະກອນຄັກແນ່ ພີ່ນ້ອງເອີຍເນາະ. ເຖິງຢູ່ເນາະ. ເຮົາກໍບໍ່ຕອກຈ້ຳ ມາເບິ່ງກັນຕໍ່ ການຕັດແຜ່ນໂຊລາກໍໄດ້. ແບບນີ້ກໍໄດ້ຄືກັນເນາະ ແຜ່ນຟ້າ ພີ່ນ້ອງ ຕົວທີ່ຜ່ານ. ລົງຄລິບບໍ່ລະ? ຮະ? ບໍ່ຄົນລົງຄລິບເບິດແມ່ນ ໃສ? ພຸ້ນບໍ່? ລຳບາກເດ້ ຕາກຝົນ. ບ່ອນລົງຄລິບບໍ່ຫະ? ອໍ ຢູ່ພຸ້ນຄືກັນເນາະ. ແຖວນີ້ບໍ່ມີບໍ່ ສາວຊົນເນາະ? ບໍ່ມີສັນຍານເນາະ. ມາພີ່ ມາຕົວນີ້ ບິນ ບິນ ຍັງບໍ່ໄດ້ຢູ່ເລີຍ. ດຽວນີ້ເຈົ້າໄປສົນນັ້ນເລີຍ. ໄປຊະພີ່ນ້ອງ ໂອເຄເດີ ສຳລັບຄລິບນີ້ເນາະ ດຽວຂໍຕົວລາໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ. ດຽວນ້ອງຫຼ້າຂໍຕົວເຮັດວຽກເຮັດງານກ່ອນເນາະ ບັດນີ້ເນາະ. ບາຍບາຍ ຈັ່ງໃດກໍໄດ້.